ລອງກິນເບິ່ງ. ຄົນ ມັນອອກລົດສົ້ມດອກ. ຊ່ອຍໄດ້ຊ່ຳຊິຊ່ອຍນີ້ແຫຼະ ບ່າວຕູນກໍໄດ້ ພີ່ນ້ອງເອີຍ ເລັກໆນ້ອຍໆເນາະ ບໍ່ເກີນບ່າເກີນແຮງກໍໄດ້ຢູ່. ຖ້າເກີນຫັ້ນລະກໍຍອມແຫຼະ ບ່າວຕູນກໍໄດ້. ເປັນແນວໃດລົດຊາດມັນ? ລົດຊາດມັນເປັນແນວໃດ? ລົດຊາດມັນເປັນແນວໃດ? ຮະ? ບໍ່ຮູ້. ລົດຊາດມັນນະ ມັນອອກແບບໃດວະ? ສົ້ມຢູ່ບໍ່? ສົ້ມໆ ຫອມໆ ບໍ່? ສົ້ມໆ ຫອມໆ ຫວານໆ. ກິນໂລດ ຈະໄດ້ມີແຮງ. ນີ້ຍັງບໍ່ໄດ້ອອກ ກະເສຍ ຍັງເສຍ. ເຂົ້າຍັງບໍ່ທັນອອກນັ້ນ ເສຍຫຍ້າ ດູແລຫຍ້າກ່ອນ. ພໍເຂົ້າອອກໝາກອອກຫຍັງແລ້ວກໍປະບາດນີ້. ແບບວ່າເຂົ້າມັນຕຶງມັນສຸກແລ້ວແມ່ນຫຍ້າກໍແມ່ນຢູ່ນັ້ນແຫຼະ. ຖ້າວ່າເຮົາປະຊ່ວງນີ້ຫຍ້າຊິຂຶ້ນຖ້ວມເຂົ້າ. ໂອ້ຍ ປະຊ່ວງນີ້ກໍໄດ້ຫຸດບໍ່ໄດ້. ຫຍ້າຂຶ້ນເຕັມເລີຍ. ວ່າເຮົາບໍ່ມີນ້ຳນັ້ນ ຊິໄດ້ຖິ້ມຊື່ໆເດ້ ມັນຖ້ວມເຂົ້າແລ້ວເຂົ້າບໍ່ງາມ. ໂອ້ ຕາຍລູກຫຼ້າ. ປຽກຕັດຍອດບາດນີ້ເວີຍ ຄືປຽກຄັກແທ້ນະ. ໂອ້ຍ ເສື້ອແຂນຍາວກໍບໍ່ມີບໍ່ນາງ? ນະ ມີຢູ່ບໍ່? ມີບໍ່? ບໍ່ມີຊ້ຳ. ຟ້າລົງຝົນຕົກເຮັດໃດ ບໍ່ໜາວບໍ່ໂທ້ບໍ່? ໜາວບໍ່? ບໍ່ໜາວ. ໝັ້ນໃຈ? ຮະ? ສະບາຍດີປ້າລຸງກ່ອນ. ສະບາຍດີ. ເປັນຈັ່ງໃດອາການແມ່ເຈົ້າດີຂຶ້ນແລ້ວ? ແມ່ເຈົ້າດີຂຶ້ນແລ້ວ? ຮະ? ໄຄແດ່ບໍ່? ຍັງໜັກຢູ່? ນອນຢູ່ບໍ່ຕອນນີ້? ໃສນ້ອງເຈົ້າຢູ່ນຳໃຜຊະລູກຫຼ້າ? ຢູ່ນຳນ້າບ່າວ. ຢູ່ນຳນ້າບ່າວ. ເອົາ ພີ່ນ້ອງເນາະ ຫຼັງຈາກທີ່ທາງບ່າວຕູນໄດ້ເຂົ້າມາຫາທາງແມ່ນ້ອງເອິງເພິ່ນ ຊ່ວງທ່ຽງໆ ວ່າຊັ້ນຊະເນາະ ມາເຫັນອາການແລ້ວກໍ ໂອ້ໂຫ ພີ່ນ້ອງເອີຍ ເປັນຕາລຸໂຕນເພິ່ນ ຈັກຊິວ່າແນວໃດ ນອນແອງແມງຢູ່ ເຈັບທ້ອງວ່າຊັ້ນ ພີ່ນ້ອງເອີຍ ຊິເປັນທ້ອງບິດນັ້ນແຫຼະ ຕາມເບິ່ງເນາະ ເຈັບທ້ອງເປັນທ້ອງບິດ ແລ້ວອັນນີ້ທາງແມ່ນ້ອງເອິງເພິ່ນກໍໄດ້ກິນຢານຳແດ່ລະເນາະ ດຽວບ່າວຕູນເຂົ້າມາຢ້ຽມຢາມເພິ່ນອີກຮອບໜຶ່ງ ພີ່ນ້ອງເອີຍ ພ້ອມກັບທ່າມກາງສາຍຝົນຄືເກົ່າເນາະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີ FC ເບິດສູ່ຜູ້ສູ່ຄົນເນາະ ພົບເຈີກັນໃນຄລິບນີ້ ພໍດີທາງບ່າວຕູນໄດ້ແວະໄປຊື້ຢາມາໃຫ້ພີ່ນ້ອງເອີຍ ເປັນເກືອແຮ່ເນາະ ແບບຊີ້ພີ່ນ້ອງ ບ່າວຕູນເອົາມາໃຫ້ ແບບຊີ້ແຫຼະ ຊົງໃສ່ນ້ຳກິນ ນີ້ ຮ່າງກາຍອ່ອນລ້າເມື່ອຍເພຍ ຫຼືວ່າເຈັບທ້ອງນີ້ ແມ່ນໂຕນີ້ ແລ້ວກໍຊິມີອີກຊະນິດໜຶ່ງ ອີກແບບໜຶ່ງ ແບບນີ້ກໍໄດ້ພີ່ນ້ອງເອີຍເນາະ ລະລາຍໃສ່ກັບນ້ຳ ແລ້ວກໍກິນ ນີ້ ອີຫຼ້າຊົງເປັນບໍ່? ປະສົມໃສ່ກັບນ້ຳໃຫ້ແມ່ເຈົ້າກິນ ເຮັດເປັນບໍ່? ບໍ່ເປັນ. ເຮັດບໍ່ເປັນ. ເອີຍ ພີ່ນ້ອງເອີຍ ບ່າວຕູນເອົາມາໃຫ້ເພິ່ນສັກສີ່ຫໍ່ເນາະ ເອົາໃຫ້ເພິ່ນຊົງກິນ ເພາະວ່າຄົນຖອກທ້ອງນີ້ມັນກໍເມື່ອຍຄືເວົ້າແຫຼະພີ່ນ້ອງເອີຍ ບ່າວຕູນພໍເຂົ້າໃຈຢູ່ ເພາະວ່າມັນທ່ຽວ ເວົ້າຂໍອະນຸຍາດນຳພີ່ນ້ອງ ແບບມີແຕ່ທ່ຽວໄປຖ່າຍເລື້ອຍໆນະພີ່ນ້ອງ ກິນຫຍັງລົງໄປກໍບໍ່ຢູ່ ທ່ຽວລົງໄປຖ່າຍອອກ ແລະມັນເຮັດໃຫ້ຮ່າງກາຍເຮົານະເມື່ອຍລ້າອ່ອນແຮງ ເພາະສະນັ້ນແລ້ວບ່າວຕູນກໍເລີຍຊື້ໂຕນີ້ມາໃຫ້ແມ່ນ້ອງເອິງນີ້ກິນ ພໍຊິໄດ້ມີເຫື່ອມີແຮງນະພີ່ນ້ອງເອີຍເນາະ ເກືອແຮ່ ບ່າວຕູນຊື້ມາໃຫ້ເນາະ. ເອົາ ແຕ່ແມ່ເຈົ້າກິນເຂົ້າແລ້ວລູກຫຼ້າ? ກິນແລ້ວ ແມ່ເຈົ້າກິນເຂົ້າແລ້ວ ກິນນ້ຳ ກິນ ເພິ່ນບໍ່ກິນເລີຍ. ເປັນຈັ່ງໃດ ອັນລູກຫຼ້າ ເຫັນແມ່ນອນເຈັບແນວນີ້ ລຸໂຕນແມ່ບໍ່? ຊິວ່າແນວໃດພີ່ນ້ອງ ອັນນີ້ແຫຼະລູກສາວລາວກໍໄດ້ ທາງອ້າຍເຈົ້າໄປໃສຊັ້ນນະ? ອ້າຍເຈົ້າໄປໃສ? ຢູ່ເຮືອນ ຢູ່ເຮືອນ ນ້ອງເຈົ້າຢູ່ນຳລາວບ່າວເນາະ ໄປເບິ່ງແມ່ເຈົ້າເວີຍ ແມ່ເຈົ້ານອນແລ້ວບໍ່ຈັກເນາະ ໄປພໍ່ນ້ອງເອີຍ ດຽວເຂົ້າໄປເບິ່ງນຳກັນອີກຮອບໜຶ່ງເນາະ ໃສລູກຫຼ້າ ວ່າໃດໆ ຂໍອະນຸຍາດເດີ ຈະມືດແດ່ໜ້ອຍໜຶ່ງບາດນີ້ພີ່ນ້ອງເອີຍ ໂອ້ຍເນາະ ຫຼັບບໍ່ລະ? ຫຼັບບໍ່? ແມ່ເຈົ້າຫຼັບບໍ່? ເຮັດໄດ້ຊັ້ນບາດນີ້ພີ່ນ້ອງເອີຍ ອາດຈະມືດແດ່ໜ້ອຍໜຶ່ງເນາະ ເບິ່ງ ບ່າວຕູນຂໍອະນຸຍາດເປີດອັນຜ້າມ່ານນີ້ອອກກ່ອນຈັກໜ້ອຍເນາະ ມືດຊ້ຳພີ່ນ້ອງເອີຍ ໂອເຄ ຊິບໍ່ປິດຄອມເມັນບໍ່ເນາະພີ່ນ້ອງເນາະ ຊິບໍ່ອັນນັ້ນບໍ່ ເດັກນ້ອຍຊ້ຳບາດນີ້ ແມ່ນ້ອງເອິງ ເປັນແນວໃດ? ໄຄແດ່ບໍ່? ຮະ? ໄຄແດ່ບໍ່? ກິນຢາລົງໄປນັ້ນ ກິນແລ້ວຫຼາຍແລ້ວ ຢານະກິນແລ້ວ ໂດຍ ໝົດແລ້ວ ຢານະ ເບິດແລ້ວ ຊິວ່າແນວໃດບາດນີ້ ພໍດີ ເຮັດໄດ້ເນາະ ອີຫຼ້າ ອັນເຈົ້າມີຈອກຢູ່ບໍ່? ດຽວໄປຕັກນ້ຳມາໄປ ອີຫຼ້າໄປຕັກນ້ຳມາເດີ ດຽວລາວບ່າວຊິອັນຊົງອັນນີ້ໃຫ້ເດີ ໂອເຄ ເອົານ້ຳສະອາດ ນ້ຳກິນເດີນາງເດີ ຊື້ເກືອແຮ່ມາໃຫ້ ພໍໄດ້ກິນ ຈະໄດ້ມີແຮງ ບໍ່ຮູ້ວ່າໃສ່ນ້ຳຈັກເທົ່າໃດນີ້ພີ່ນ້ອງເອີຍ ລົດສົ້ມ ລຸກນັ່ງໄດ້ບໍ່? ໄດ້ຢູ່ບໍ່ລຸກນັ່ງ? ລຸກຊັ້ນ ບໍ່ເປັນຫຍັງ ບໍ່ເປັນຫຍັງ ເຮັດແນວໃດ ເຈັບທ້ອງເນາະ ຂີ້ເຫຍື້ອຊິສົ່ງລາວວ່າ ຂີ້ເຫຍື້ອຊິສິ້ນລາວວ່າ ເວົ້າຂໍໂທດນຳຫຼາຍໆ ພີ່ນ້ອງເອີຍ ກະບໍ່ຕິຫຼອກເນາະ ຄວາມເຈັບຄວາມເປັນມັນກະບໍ່ໄດ້ເຂົ້າໃຜອອກໃຜຄືວ່າແຫຼະ ມາລູກຫຼ້າ ຫຼາຍເຕີບບໍ່? ອັນນີ້ນ້ຳຕົ້ມບໍ່ອັນນີ້ນະ? ນ້ຳຕົ້ມ ຕົ້ມຫຍັງ? ຕົ້ມໃບຫຍັງອັນນີ້? ໃບໝາກສີລາ ຕົ້ມໃບໝາກສີລາ ໂດຍ ໂອ້ ຕົ້ມໃບໝາກຝຣັ່ງ ໃບສີລາພີ່ນ້ອງ ປ້າ ມັນຄືອັນນີ້ແທ້ນີ້ ມີຈອກນ້ອຍຢູ່ບໍ່? ເອົາລອງອັນຖ້ວຍອັນນີ້ສະອາດຢູ່ບໍ່ນີ້? ສະອາດຢູ່ບໍ່? ວ່າບໍ່ຕູນຈະອັນນີ້ເລີຍພີ່ນ້ອງເອີຍ ເໝັນມັນເປັນຂີ້ຝຸ່ນ ຖ້ວຍຫຍັງອັນນີ້? ຖ້ວຍຕັກເຂົ້າ ໂອ້ຍ ມັນບໍ່ໄດ້ເດ້ຊັ້ນ ເຮັດແນວໃດເນາະ ເພາະວ່າບໍ່ຕູນເຫັນຂີ້ຝຸ່ນນັ້ນນະ ນ້ອງບໍ່ໄດ້ອັນນັ້ນບໍ່? ນ້ອງເພິ່ນໄດ້ມາຢ້ຽມຢູ່ບໍ່? ຢ້ຽມຢູ່ ສ່ຽວເດ້ ສ່ຽວແຊໄດ້ມາຢ້ຽມຢູ່ບໍ່? ມາແລ້ວເນາະ ເບິ່ງພີ່ນ້ອງເອີຍ ບໍ່ຕູນຈະ ອັນນີ້ ນ້ຳກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ບໍ່ຫຼາຍປານໃດດອກ ຕໍ່ຊອງໜຶ່ງ ບໍ່ຕູນຊິຊົງໃຫ້ ເບິ່ງ ຊົງເປັນຢູ່ບໍ່? ຊົງບໍ່ເປັນ ນີ້ພີ່ນ້ອງເອີຍ ດຽວບໍ່ຕູນຊິຊົງໃຫ້ເບິ່ງເດີ. ກິນໄດ້ເພິ່ນນະ. ບໍ່ໄດ້ແມ່ນຢາ ບໍ່ໄດ້ໃສ່ຢາເບື່ອເດ້ເດີ. ຊົງເກືອແຮ່ໃຫ້ກິນ. ເອົາ ລອງກິນເບິ່ງ. ຄົນໆໆ ມັນອອກລົດສົ້ມເນາະ. ຊ່ອຍໄດ້ຊ່ຳຊິຊ່ອຍນີ້ແຫຼະ ບໍ່ຕູນກໍໄດ້ພີ່ນ້ອງເອີຍ ເລັກໆນ້ອຍໆເນາະ ບໍ່ເກີນບ່າເກີນແຮງກໍໄດ້ຢູ່. ຖ້າເກີນຫັ້ນລະກໍຍອມແຫຼະ ບໍ່ຕູນກໍໄດ້. ເປັນແນວໃດລົດຊາດມັນ? ລົດຊາດມັນເປັນແນວໃດ? ລົດຊາດມັນເປັນແນວໃດ? ຮະ? ບໍ່ຮູ້. ລົດຊາດມັນນະ ມັນອອກແບບໃດວະ? ສົ້ມຢູ່ບໍ່? ສົ້ມໆຫອມໆບໍ່? ສົ້ມໆຫອມໆຫວານໆ. ກິນໂລດ ຈະໄດ້ມີແຮງ. ຄັກແນ່ເດ້ ໂອ້ ລາວກໍພີ່ນ້ອງເນາະ. ໂອ້ຍ ຍັງເຈັບຢູ່ຕິ? ເຂົ້ານະໄດ້ກິນຢູ່ບໍ່ເຂົ້າ? ເຂົ້າບໍ່ກິນເລີຍ. ອັນ ຢາກກໍກິນເຂົ້າ ມັນບໍ່ຢາກ. ມັນກໍແນວມັນແຫຼະ. ບໍ່ຢາກ ເຮົາກໍຕ້ອງຝືນ ຕ້ອງຝືນກິນນະ ໃຫ້ມັນຮອງທ້ອງ ໃຫ້ເຂົ້າມີໃນກະເພາະເຮົານີ້. ເອົາ ໂຕນີ້ໄວ້ຊົງເດີ ນ້ຳຊ່ຳ ໃສ່ຊ່ຳຂ້ອຍໃຫ້ເບິ່ງກັນເດີ. ມັນຈະມີສອງແບບພີ່ນ້ອງເອີຍເນາະ. ເອົານ້ຳໃສ່ພໍດີພໍດີ ນ້ຳຫຼາຍແລ້ວມັນກະຈາງ. ໃສ່ແບບໃຫ້ມາພໍດີຕໍ່ຊອງໜຶ່ງນະ. ເພາະວ່າມັນຈະໄດ້ບຳລຸງຮ່າງກາຍ. ຕ້ອງກິນນຳແຫຼະເຂົ້າກະ ບໍ່ຢາກກໍຕ້ອງກິນ ຫຼືກິນໝີ່ຫຍັງກໍໄດ້ຮອງທ້ອງຖ້າ ໝີ່ທີ່ຂ້ອຍໃຫ້ນະ ຕົ້ມ ໃຫ້ລູກຊາຍນະຕົ້ມ ຕົ້ມແລ້ວກະມາສູ່ກິນ. ຖ້າຈັ່ງຊັ້ນແລ້ວມັນຊິເມື່ອຍ ຮ່າງກາຍເຮົານະ ມັນບໍ່ມີສານອາຫານໃນທ້ອງເດ້. ມັນມີແຕ່ນ້ຳ ມັນພັດເມື່ອຍໄດ໋. ຈັກຊິວ່າແນວໃດເນາະພີ່ນ້ອງເອີຍ. ເວົ້າໃນຄວາມເຈັບຄວາມເປັນນີ້ກະແຂນຄໍທຸກບາດຍ່າງ. ມື້ນີ້ນະເບິດມື້ແລ້ວເນາະ. ທ່ຽວລຸກທ່ຽວນັ່ງທ່ຽວນອນ ລາວກໍໄດ້ ຫຼືວ່າແນວໃດ? ອ້າຍກໍບໍ່ໄດ້ມາເບິ່ງບໍ່? ບໍ່ມາເລີຍ. ເພິ່ນຮູ້ຢູ່ບໍ່ວ່າເຈົ້າເປັນ? ຮູ້ຢູ່ ແຕ່ເພິ່ນບໍ່ມາຢ້ຽມ. ບໍ່ວ່າ ເຫັນວ່າກະ ພໍໄດ້ຜູ້ນ້ອງເຮືອນໃກ້ນີ້ ພໍໄດ້ມາເບິ່ງນີ້ໄດ໋. ແຕ່ຜູ້ອ້າຍນີ້ ອ້າຍແທ້ໆກໍຍັງບໍ່ມາຢູ່. ຂະມັງຄືກັນແຫຼະ. ເຄີຍເປັນຢູ່ບໍ່ແບບຊີ້? ເຈັບທ້ອງແບບຖ່າຍທ້ອງແນວ ຖອກທ້ອງແນວນີ້ໄດ໋ ເຄີຍຢູ່ບໍ່? ບໍ່ເຄີຍເລີຍ. ຄັ້ງແລກບໍ່ນີ້ ທີ່ເຈັບທ້ອງແບບບິດເຂົ້າເລີຍ? ເຮັດແນວໃດບາດນີ້ພີ່ນ້ອງ? ມັນຈຸກໂຄຂຶ້ນໄດ້ນະເນາະ. ຢາກໍກິນລົງໄປແຫຼະ ກິນ ຮາກເດ້ ກິນຢາ ຮະ? ກິນຢາຢາກຮາກ ກິນຢາຢາກຮາກ ມັນປຸ້ນທ້ອງບໍ່? ແນວມັນແຫຼະ ຢາມັນຂົມເດ້ ບັດທ້ອງເຮົາມັນວ່າງ. ເຈົ້າໄດ້ກິນເຂົ້າຢູ່ບໍ່ກ່ອນກິນຢາ? ກິນແລ້ວໜ້ອຍ. ມັນຕ້ອງຮອງ ກິນຮອງທ້ອງ. ນອນພັກຜ່ອນໂລດ. ຄັກແນ່ເດ້ພີ່ນ້ອງເອີຍ. ແນມໜ້າລູກນີ້ ໂອ້ຍເນາະ. ລາວຢ້ານພີ່ນ້ອງເອີຍ ນອນໄຫ້ ໄຫ້ນະ ບໍ່ໄດ້ໄຫ້ຍ້ອນຫຍັງດອກ ໄຫ້ຍ້ອນຢ້ານແບບຢ້ານຕາຍປະລູກວ່າຊັ້ນ. ໂດຍ. ເພາະວ່າເພິ່ນວ່າບໍ່ເຄີຍເປັນໜັກຂະໜາດນີ້ວ່າ ຖ້າວ່າຕາຍປະແລ້ວລູກຊິຢູ່ນຳໃຜຊັ້ນນະພີ່ນ້ອງ. ບໍ່ເປັນຫຍັງດອກ ກິນຢາລົງໄປດຽວກໍເຊົາ. ເພາະວ່າຢາມັນກໍຕ້ອງໃຊ້ເວລານີ້ແຫຼະ ຄືເວົ້າຫັ້ນແຫຼະ. ທາງອີ່ຫຼ້າກິນແລ້ວບໍ່ຊະເຂົ້າ? ເຈົ້າກິນແລ້ວເຂົ້າ? ກິນກັບຫຍັງ? ກິນກັບຫຍັງ? ກິນກັບໜໍ່ໄມ້. ຕົ້ມໝີ່ເດ້ ໝີ່ນັ້ນເອົາໃຫ້ນະ ໄດ້ຕົ້ມແລ້ວ ຕົ້ມໝີ່ນຳ ກໍໄດ້ກິນເດີ. ບໍ່ຕົ້ນເອົາໝີ່ໃຫ້ຢູ່ມື້ເຊົ້ານີ້ກໍໄດ້ ເຂົ້າກັບໜໍ່ໄມ້. ເອົາ ມີແຕ່ນອນພັກຜ່ອນເທົ່ານັ້ນເດີຊັ້ນເດີ. ບໍ່ລົບກວນແຫຼະເດີ. ເບິ່ງແມ່ເດີຫຼ້າເດີ. ຢູ່ກັບແມ່ເດີ. ໂອເຄ ພີ່ນ້ອງເອີຍ ມີແຕ່ວ່າດຽວທາງບໍ່ຕູນກໍຊິໄດ້ອັນ ໃຫ້ທາງແມ່ນ້ອງເອິງເພິ່ນພັກຜ່ອນກ່ອນເນາະ. ມີແຕ່ນອນພັກຜ່ອນຊະ ເຊົາໄວໆເດີ. ໂອເຄເດີ ຢູ່ດີມີແຮງ ສະບາຍດີເດີ. ສະບາຍດີ ສະບາຍດີເນາະ. ໃຫ້ເພິ່ນພັກຜ່ອນກ່ອນພີ່ນ້ອງເອີຍ. ໂອ້ຍ ວ່າແນວໃດເນາະ ກິນຢາມັນນັ້ນແຫຼະ ປຽກເບິດເຮືອນລາວກໍໄດ້. ຟ້າລົງຝົນຕົກໃສ່ ຄັກແນ່ອີ່ຫຼີ. ຝົນກໍຕົກແຕ່ວ່າຈະເປັນໄດ໋ພີ່ນ້ອງເອີຍ. ໄປ ດຽວໄປຢ້ຽມທາງນ້ອງຊາລາກ່ອນພີ່ນ້ອງເອີຍ. ໃຫ້ທາງແມ່ນ້ອງເອິງເພິ່ນພັກຜ່ອນເນາະ ບໍ່ຕູນກໍບໍ່ລົບກວນຫຼາຍ. ໃຫ້ເພິ່ນເຊົາເມື່ອຍເຊົາມີແຮງກ່ອນນະ. ຈັກເພິ່ນມາແຕ່ທາງໃດນະ ຜູ້ຄວັນກຸລຸກກຸກກົວຢູ່. FC ເພິ່ນກໍວ່າ ປ້າ ບໍ່ຕູນເດ້ວ່າຊັ້ນ ມາລອບນີ້ຄືຈັ່ງວ່າເວົ້າເປັນແທ້ ອັນນ້ອງຊາລາວ່າຊັ້ນເນາະ. ເປັນຕາແພງແທ້ໆວ່າຊັ້ນ. ແຕ່ງໂຕໃສ່ຊຸດສີຊົມພູຕະມ້ອຍຢູ່ເນາະ. ໂອ້ ຄືແຕ່ງໂຕງາມແທ້ມື້ນີ້ ບໍ່ ຄືແຕ່ງໂຕງາມແທ້ມື້ນີ້ ມາແຕ່ທາງໃດນີ້? ສະບາຍດີປ້າລຸງ ນະ. ສະບາຍດີລຸງ ມາ ຫັນໜ້າມາ. ສະບາຍດີ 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 ສະບາຍດີຫຼາຍ. ໜຶ່ງ ສອງ ສາມ ສະບາຍດີປ້າລຸງເດີ. ສະບາຍດີປ້າລຸງກ່ອນ ເນາະ ເນາະ ອັນໄປ ສະບາຍດີເດີ. ສະບາຍດີ. ໜຶ່ງ ສອງ ສາມ ສະບາຍດີ ສະບາຍດີ ສະບາຍດີ. ມານັບເລີຍ ໜຶ່ງ ສອງ ສາມ ສະບາຍດີປ້າລຸງ ປ້າລຸງ. ໂອ້ຍເນາະ ມາແຕ່ໃສ? ມາຫຼິ້ນ ມາແຕ່ຫຼິ້ນ. ໂອ້ຍເນາະ ກິນບໍ່ໝີ່ນີ້ ກິນບໍ່? ກິນບໍ່ໝີ່? ໂດຍ. ຮະ ເອົາບໍ່ໝີ່? ເອີຍ ເອົາ ບໍ່ໄດ້ມີຖົງໃຫຍ່ຊ່ຳໃດ ນ້ອງເອີຍ. ໂອເຄ ພໍໄດ້ກິນເດີ ພໍໄດ້ຕົ້ມ ໜຶ້ງເຂົ້າແລງຊັ້ນບໍ່ນະ? ໜຶ້ງເຂົ້າແລງ. ເຈົ້າໜ້ອຍຢາກກິນດິບເດ້ນີ້ເນາະ ຢາກກິນດິບເດ້ນີ້. ເບິ່ງແຫຼະ ຢ່າປາກ. ຢາກກິນດິບບໍ່? ໄຫ້ແລ້ວບາດນີ້ ເອົ້າ ເພິ່ນຊິໄຫ້ແລ້ວບາດນີ້. ບໍ່ກິນແລ້ວ ກິນດິບບໍ່ ກິນສຸກແລ້ວເນາະ. ໂອເຄບໍ່? ກິນສຸກເດີ ບໍ່ຕ້ອງກິນດິບເດີ. ຕົ້ມບໍ່? ກິນບໍ່? ຕົ້ມໝີ່ ກິນບໍ່? ກິນບໍ່? ປຽກເນາະ ຊິວ່າແນວໃດພີ່ນ້ອງເອີຍ. ໂອ້ ປຽກໝົດ ບໍ່ໄດ້. ປຽກ ປຽກ. ກິນເຂົ້າກິນນ້ຳບໍ່? ນະ ກິນເຂົ້າກິນນ້ຳບໍ່? ກິນແລ້ວ ກິນແລ້ວ. ຍັງບໍ່ໄດ້ກິນ. ຮຽບຮ້ອຍແລ້ວ. ມີຫຍັງສູ່ກິນ? ບໍ່ມີຫຍັງ ກິນຫຍັງ ໄປເມືອແຕ່ໄຮ່. ມາແຕ່ໄຮ່. ໂອ້ ຫາຈະກິນໝ້ຽງ ກິນໝ້ຽງຊິໄປຫຼິ້ນ. ໂອ້ ກິນໝ້ຽງ ໝ້ຽງຫຍັງອັນນັ້ນນະ? ນີ້ໝາກຕອງ. ໂອ້ ໝາກຕອງ. ໂອ້ ໝ້ຽງໝາກຕອງນີ້ບໍ່? ໂດຍ ໂອ້ຍເນາະ ຍັງບໍ່ເບິດຢູ່ໝາກຕອງລາວນີ້ກໍໄດ້. ຕົກລົງມາອີກແລ້ວພີ່ນ້ອງເອີຍ ຟ້າຝົນກໍໄດ້. ໂອ້ຍ ຕົກແທ້ຕົກວ່າ ຕົກແຕ່ວ່າຈະເປັນ ຕົກບໍ່ຢຸດບໍ່ຢ່ອນ ພາຍຸມັນເຂົ້າ ພາຍຸເຂົ້າເນາະ. ບໍ່ເວົ້ານຳກັນມື້ນີ້ເນາະ. ໂອ້ ບໍ່ລູກຫຼ້າ ຄືບໍ່ເວົ້ານຳແດ່? ບໍ່ໃຫ້ຂະໜົມ. ເພາະເພິ່ນບໍ່ເຫັນຂະໜົມ. ກໍເຫັນຂະໜົມກໍລາວເວົ້າ. ທາງການອ່ານມາກໍເຫັນຂະໜົມ. ເພິ່ນເລີຍປາກນຳ. ກິນບໍ່ໝີ່? ໝີ່ກິນບໍ່? ແຕ່ເກົ່າເລີຍ ໂອ້ຍ ມັກແຕ່ເດ້ເນາະ. ບໍ່ໄດ້ຊື້ຂະໜົມມາແລ້ວ ລຸງບໍ່ໄດ້ຊື້ຂະໜົມມາ ຊື້ແຕ່ມາແຕ່ໝີ່ ມີແຕ່ໝີ່ພໍໄດ້ມາຕົ້ມໄວ້ຮອບໜ້າເດີ. ຮອບໜ້າໄດ້ຊື້ຂະໜົມມາຕ້ອນເດີ. ມີກໍດີໃຈ. ເອີຍເນາະ ເອົາໄປໄຮ່ບໍ່ມື້ນີ້ນະ? ໄປຈອບເຂົ້າ ໄປເສຍຫຍ້າ ໄປເສຍຫຍ້າ. ແລ້ວແຫຼະ? ຍັງ ຍັງຢູ່ ຍັງຫຼາຍຢູ່. ມັນຕ້ອງເສຍຕະຫຼອດບໍ່? ເສຍຕະຫຼອດ. ຊ່ວງໃດແບບເຮົາປະແບບຢຸດເສຍແລ້ວນະ? ຊ່ວງມັນອອກໝາກບໍ່? ໂດຍ ກໍອອກເຂົ້າປະ. ນີ້ຍັງບໍ່ໄດ້ອອກກໍເສຍ ຍັງເສຍ. ເຂົ້າຍັງບໍ່ທັນອອກນັ້ນ ເສຍຫຍ້າ ດູແລຫຍ້າກ່ອນ. ພໍເຂົ້າອອກໝາກອອກຫຍັງແລ້ວກໍປະບາດນີ້. ແບບວ່າເຂົ້າມັນຕຶງມັນສຸກແລ້ວແມ່ນຫຍ້າກໍແມ່ນຢູ່ນັ້ນແຫຼະ. ໂດຍ. ຖ້າວ່າເຮົາປະຊ່ວງນີ້ຫຍ້າຊິຂຶ້ນຖ້ວມເຂົ້າ. ໂອ້ຍ ປະຊ່ວງນີ້ກໍໄດ້ຫຸດບໍ່ໄດ້. ຫຍ້າຂຶ້ນເຕັມເລີຍ. ຊິໄດ້ຖິ້ມຊື່ໆເດ້ນັ້ນເນາະ. ຍາກຈະໄດ້ພີ່ນ້ອງເອີຍ ປູກເຂົ້າໄຮ່ນີ້ເນາະ. ບໍ່ແມ່ນຄືນາອ້າຍເອີຍ. ເຮັດໄຮ່ຍາກ. ເຊື່ອຢູ່ ເຊື່ອຢູ່ ຢູ່ນາກໍຄືກັນ ນ້ອງແຊ. ເສຍຫຍ້າຜູ້ໜຶ່ງກໍແລ້ວ ນີ້ກໍສາມສີ່ເທື່ອ ສາມສີ່ຮອບພຸ້ນ. ຢູ່ນາກໍຄືກັນ ຖ້າສົມມຸດວ່າເຮົາຂັງນ້ຳບໍ່ໄດ້ ຫຍ້າມັນຂຶ້ນ ເຂົ້າກໍບໍ່ງາມຄືກັນ ຢູ່ນານະ. ນີ້ກໍຝົນຕົກຕະຫຼອດກໍມີແຫຼະນ້ຳ. ມີ ແຕ່ວ່າຄັນນາມັນຂາດ ຄັນນາມັນຂາດເດ້ ເຮົາຕ້ອງອັດນ້ຳ ຂັງນ້ຳໄວ້ ໃຫ້ນ້ຳມັນຢູ່ຖ້ວມຫຍ້ານັ້ນ ຫຍ້າມັນບໍ່ຂຶ້ນ. ຖ້າວ່າເຮົາບໍ່ມີນ້ຳນັ້ນ ຫຍ້າມັນຂຶ້ນ ຖ້ວມເຂົ້າ ແລ້ວເຂົ້າບໍ່ງາມ. ໂອ້ ຕາຍລູກຫຼະ ໂອ້ຍ ນັ່ງຄຸບໜູ ຄຸບໜູ. ໂອ້ຍ ຫຍັບອອກມາແດ່ ຫຍັບອອກມາແດ່ ຫຍັບອອກມາພີ້. ໂອ້ ຮ້າຍລະ ຮ້າຍລະບາດນີ້. ເອົາຍົວະ ເອົາຍົວະ ເອົາ. ໂອ້ ລົ້ມໄດ້ຫະ ລົ້ມໄດ້ ເອົາແມ່ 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 ຈັກໜ້ອຍລົ້ມໃສ່ໝໍ້ໄດ້ຫະ. ເອົາ ເພິ່ນສົງໄສອີ່ມແຫຼະ ຕາມເບິ່ງພີ່ນ້ອງເອີຍ. ອີ່ມ ອີ່ມ ແກປ້າລຸງຍົກແຫຼະ. ໂອເຄ ໂອເຄ ຊັ້ນໄປ ມີແຕ່ວ່າລຸງກັບກ່ອນເດີບັດນີ້ເດີ. ໂອເຄເດີ ມື້ໜ້າຊິຊື້ຂະໜົມມາໃໝ່ເດີ. ເອົາໄວ້ເຫັນລາຫາຍ. ເອົາ ມີແຕ່ວ່າຍົວະ ຍົວະເພິ່ນຊະເນາະ ເພິ່ນສົງໄສເພິ່ນອີ່ມ ເພິ່ນນີ້ແຫຼະ ໂຄມໂລນພື້ນລົ້ມນີ້ ຍັງດີແລ້ວບໍ່ລົ້ມໄປໃສ່ໝໍ້ຂຸດເຂົ້າມື້ກີ້ນີ້ ຊັ້ນລະພໍແຮງຫັ້ນນະເນາະ. ແລ້ວຫຍັງກິນແລງ ຖາມອີກຄັ້ງ. ເຂົ້າຕົ້ມໝີ່ ມີຊິຕົ້ມໝີ່ນີ້ບໍ່? ໂອ້ ຖືວ່າລອດຊີວິດອີກຄາບໜຶ່ງແລ້ວເນາະ. ເສຍຫຍ້າ. ເອົາ ຊັ້ນມີແຕ່ວ່າຕົ້ມສູ່ກັນກິນຫັ້ນແຫຼະຊັ້ນເນາະ. ໂດຍ ໂອເຄ ໄປຢູ່ດີມີແຮງເດີ. ໂດຍ ອ້າຍຄືກັນ ລ່ຳລາ ລ່ຳລາ. ໂດຍ ໂດຍ ໂດຍ. ໄປ ມີແຕ່ບ່າວຕູນກໍຊິໄດ້ຂໍຈົບຄລິບກ່ອນ ບາດນີ້ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ. ໂດຍ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ຝົນກໍຕົກພໍຝົນບາດນີ້ ປາດຕິໂຕ ຄັກແນ່ດີເນາະ. ສຳບາຍດີເດີພີ່ນ້ອງເດີ.